ຊື່ນາງພອນໄຊ ນາມສະກຸນໄຊສົງຄາມນີ້ ຢູ່ຫ້ວຍໂກ ຢູ່ບ້ານຫ້ວຍໂກນີ້ ບ້ານເກີດຢູ່ກັບນີ້ເນາະ. ເຮົາກໍເຮັດສວນນຳ ແລ້ວກໍໝາກຈອງກໍຢູ່ໃນສວນເຮົາ ເຮົາກໍຮັກສາໄວ້ອີ່ຫຍັງຫັ້ນນະ. ໝາກຈອງຫັ້ນແບບວ່າສາມາດຊ່ວຍເຮົາໄດ້ ໜຶ່ງ ອັນໝາກຈອງຫັ້ນແນວຢູ່ແນວກິນ ສອງມາກໍແບບວ່າໃຫ້ໄດ້ລາຍຮັບຫຼາຍຫັ້ນນະ. ໝາກຈອງມັນມີຜົນປະໂຫຍດຫຼາຍເດ້. ຄືໝາກຈອງຊ່ວງນີ້ລາຄາແພງ ເວລາຊ່ວງເປັນຫຼາຍຫັ້ນ ເຮົາກໍຈົ່ງໄວ້ກິນ ຈົ່ງໄວ້ອີ່ຫຍັງຫັ້ນ ກໍມີຜົນປະໂຫຍດຫຼາຍຢ່າງ. ເຂົາວ່າແຊ່ໃສ່ນ້ຳກິນເວລາອາກາດຮ້ອນຫັ້ນນະ ແລ້ວເຮົາກິນແລ້ວມັນຊິເຢັນທາງໃນ ແລະລາບກໍແຊບ ແລ້ວກໍຕົ້ມຫວານກໍເປັນ ໃສ່ນ້ຳຕານ ໃສ່ກະທິອີ່ຫຍັງ ແລ້ວກໍຄົນ ມັນຊິເປັນເຢັນໆ. ເຮົາຮັກສາມັນຢ່າງດຽວ ແບບວ່າບໍ່ໃຫ້ເຮົາໄປຟັນມັນອີ່ຫຍັງຫັ້ນນະ. ຄັນມັນຕິດໃນຂີ້ດິນ ສາມາດມັນເກີດໄດ້ໂລດ. ໜຶ່ງມາແບບວ່າເຮົາບໍ່ໄດ້ໄປຖາງປ່າ ບໍ່ໃຫ້ຄົນຖາງມັນ ແລ້ວກໍໄປທຳລາຍມັນຢ່າງດຽວ. ເວລາມັນເປັນໝາກນີ້ ຄົນເຮົາຊິໄປຂຶ້ນອີ່ຫຍັງ ເຮົາກໍຫ້າມວ່າຢາກຂຶ້ນກໍຂຶ້ນ ມີແຕ່ວ່າບໍ່ໃຫ້ປ້ຳ ບໍ່ໃຫ້ບັກ ແລ້ວບໍ່ໃຫ້ຮາກອີ່ຫຍັງ.